ເຮັດໜ້າແນວນັ້ນນະ ຄືຍິ້ມຄືກັນນະ ຮະ? ຍິ້ມເບິ່ງດູ ຍິ້ມໃສ່ກ້ອງດູ. ຫຶ? ຫຍັງລູກ? ໂອ້ຍ ມັນມີຢາງ ມັນມີຢາງ. ເບົາກະຢ່າເດີ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີລູກ ທຸຈາ. ຫຶ ນັ້ນນີ້ ສະບາຍດີປ້າລຸງເລັວນີ້. ທຸຈາກ່ອນ ຂ້ອຍຢາກໄປຫຼິ້ນ ທຸຈາ. ອາລິດອອກມານາກ່ອນບອຍ ພີ່ນ້ອງ ບອຍກໍອອກມານາເນາະ ມາເກືອໝູ ມາເກືອໝູ. ແມ່ໃຫຍ່ເພິ່ນນະຂຶ້ນຖຽງເທິງ ແມ່ເພິ່ນນະໃສ່ຂີ້ຈີລໍກັບພໍ່ເຖົ້າໝີເພິ່ນ. ໃຜນະ ໃຜນະລູກ? ມ່ວນຢູ່ອອກມານາ? ມ່ວນ. ມື້ຄືນນີ້ນາງກໍອອກມາບໍ່? ອອກມາກັບໃຜ? ແມ່ກັບຍາຍບໍ່? ເປັນໄດນອນຄໍໝູມ່ວນຢູ່ບໍ່? ມ່ວນ. ຈັກຄືນແລ້ວ? ຫ້າແລ້ວ. ຢູ່ໄພໝູບໍ່? ໝູຢູ່ກຳ. ເພິ່ນຍັງວົງມາຫຼິ້ນແລ້ວພີ່ນ້ອງ. ມາ ເຫັນແຕ່ແມ່ເຖົ້າມາລາແຊັດມາ ຂ້ອຍນອນ ຂ້ອຍເມື່ອຍ. ແຊັດວ່າ ອໍ ຊວນອອກມາກິນນະ ກິນເຂົ້ານະ ຊວນມາກິນເຂົ້າ. ວ່າຊິອອກມາຢູ່ພີ່ນ້ອງ ບໍ່ອອກມາ ເມື່ອຍ ຂ້ອຍເຝົ້າໝູຫ້າມື້. ຂ້ອຍກໍຍັງບໍ່ໄຫວ ເພາະເຄີຍໄປເຝົ້າຢູ່ພຸ້ນ ຢູ່ບ້ານນັ້ນລະ. ໄດ້ລູກຕອນທ່ຽງຄືນ ບໍ່ວົງ. ຂ້ອຍກຳລັງຊິເມືອເນາະ ເມືອບ້ານນອນແລ້ວ. ຕ້ອງມາອັນ ມາເຊັດມາຫຍັງ. ໂອ້ຍ ຕ້ອງມາເກືອນອກເກືອນົມອີກ ເວລາອອກມາ. ແມ່ນ. ໂອ້ຍ ສອນມັນອີກ ໝິນຂີ້ກະພຸ້ນ. ອີຫຼີ ຄັນຜູ້ຂີ້ດຽດນີ້ ຢູ່ບໍ່ໄດ້ ເຮັດບໍ່ໄດ້ດອກ. ຈັກແມງວອກແມງວັນເນາະ. ແມ່ນ. ເພິ່ງແຮງຍາມຝົນຍາມນີ້ ໂອ້ ແຮງກະເຕັກກວ່າຍາມແລ້ງ. ມັນ ນັ້ນແຫຼະ ມັນກະແບບ ມັນກະຂຶ້ນກັບ ຄວາມ ຫາກຍາມນີ້ກະແມງວັນມັນບໍ່ຄ່ອຍມີແລ້ວ ບໍ່ຄ່ອຍຫຼາຍ. ຢູ່ໃນຄອກໝູກະບໍ່ຄ່ອຍມີແມງວັນດອກ ມີບໍ່ຫຼາຍ. ຕ້ອງແບບອັນພິເສດ ພີ່ນ້ອງເບິ່ງອັນຄອດໜູນະ ມານັ່ງຫຍັງເກາະ ຕ້ອງມານັ່ງເຊັດ ມານັ່ງເກືອນົມ ບາງທີກະແມ່ມັນເຕັງອີກ ໂອ້ຍ ຍາກ ຍາກ. ສ່ຳອັນເຝົ້າກຳຄົນນັ້ນລະ. ຍາກກວ່າເຝົ້າກຳຄົນອີກເນາະ. ໃຄແຕ່ບໍ່ໄດ້ຕົ້ມນ້ຳຮ້ອນຄືອັນເຝົ້າກຳຄົນ. ຊິເມືອມື້ໃດ? ເອົ້າ ເພິ່ນວ່າຊິໄປກິນເຂົ້າອັນຢູ່ປາກຊ່ອງ ຂ້ອຍວ່າຊິໄປແວ່ກິນເຂົ້າແລ້ວຊິເມືອເລີຍ. ເອົ້າ ຄືເມືອໄວແທ້? ບໍ່ ມື້ອື່ນກໍຊິເຂົ້າມາຢູ່ ແຕ່ມື້ອື່ນຍັງຊິນອນ. ອໍ ຍັງມາອີກມື້ອື່ນ. ເອົ້າ ເພິ່ນຊິກິນອັນ PFC ເພິ່ນຊິ ຄືດຸທ່ຽວໄປທ່ຽວມາແທ້ດຽວນີ້ ທາງຄືຫຍັງນີ້ຈັກ. ມັນແຫ້ງແລ້ວ. ນັ້ນແລ້ວ ແຫ້ງກໍຄຸມ ບໍ່ແມ່ນພຽງຫົວເຂົ່າພຸ້ນບໍ່? ໄປຕົກບ່ອນໃດນີ້ແມ່ນຫົວສັກໂລດນະເນາະ. ຫົວສັກ ແຕ່ວ່າດຽວນີ້ມັນແຫ້ງແລ້ວຄັບ. ໄປພະມ້າຢູ່ ຄັນຝົນຕົກລົງມານີ້ຢ້ານນັ່ງໄຫ້ຢູ່. ບໍ່ໄດ້ ຂ້ອຍຍັງບໍ່ໄດ້ທ່ຽວເລີຍທາງນີ້ ຂໍໄປທ່ຽວພຸ້ນທາງພຸ້ນ. ອໍ ອ້ອມເອົາ ໄກແຕ່ວ່າ ແຕ່ວ່າບ່ອນຍັງເປັນພວກເປັນຫຼຸມເປັນບໍ່ກໍຍັງເປັນຫຼາຍຢູ່ ຍັງເປັນນ້ຳຂັງຫຼາຍ. ເອົາສຸບໄລ່ແລ້ວ ເຮົາບໍ່ໄດ້ນອນນຳກັນຫ້າມື້ແລ້ວລູກ. ຄິດຮອດພໍ່ຢູ່? ຄິດຮອດແຮງບໍ່? ນະ ມື້ແລງພໍ່ຊິໄປນອນນຳເດີ. ເຮົາບໍ່ໄດ້ຮືແນວໃດດຽວນີ້ ໃສວ່າຄິດຮອດ ໃຫ້ນອນນຳຢູ່ນີ້. ແມ່ ເອົ້າ ໃຫ້ພໍ່ນອນນຳຢູ່. ເອົ້າ ໂຕບໍ່ຄິດຮອດບໍ່? ຄິດຮອດຢູ່ຊະ ຄິດຮອດຢູ່. ບໍ່ໄດ້ນອນນຳກັນຫ້າມື້ ຄິດຮອດຢູ່ ຄິດຮອດຢູ່. ຄິດຮອດ ແລ້ວມື້ແລງໃຫ້ພໍ່ນອນນຳຢູ່. ໂອເຄຊະ. ທາງນີ້ກຳລັງໃສ່ຂີ້ຈີລໍຢູ່ພີ່ນ້ອງ. ໃກ້ຊິແລ້ວແລ້ວຕອນນີ້. ໂອ້ ໄດ້ຫອຍມາໃສນີ້? ຫອຍສັ່ງອີໜຸ່ຍງົມໃຫ້. ອໍ ເຮັດເປັນກ້ອນແລ້ວກະ ສອງຜົວເມຍບາງຄົນກໍບໍ່ຜ່ານເດ້ເຈ້ ແລ້ວກໍບໍ່ໄດ້ຢູ່ນຳກັນໃດ ເຂົາບໍ່ໄດ້ຢູ່ນຳກັນເດ້ ບາງເທື່ອມັນຖືກແຍກ ຂະໜາດບ້ານດຽວກັນໄປຍັງສົ່ງຄົນລະບ່ອນເລີຍ. ບາງທີພວກງານ ຕົວປ່ວນ ພວກງານ ພວກມາລັກ ບໍ່ກິນແລ້ວລູກ ໃຫ້ຍັງທ້ອງ ຢາກກິນໄດ໋. ເຈ້ ເອົາມາຕຳເຈ້ ເມືອຜັດ ກິນເອ ຄືແມ່ນກກິນລະຂີ້ໜ້າ ເມືອຫາໜຶ້ງເຂົ້າກ່ອນ ມາແລ້ວກໍຫາກັນມາ ໄຕ່ໄປເກືອປາປະ ເອົາໃຫ້ແມ່ເຖົ້າລຸນເລີຍ ເປັນຫຍ້າແຕ່ເຊົ້າພຸ້ນ ໃຫ້ແມ່ເຖົ້າລຸນເລີຍ ໃສ່ຄຸໃຫ້ແມ່ນີ້ ໃສ່ຄຸໃຫ້ລາວ ໃສ່ໝາກຖົ່ວນະ ເອົາໃສ່ ນີ້ໂຕນີ້ ໂຕນີ້ ເອີ ໃສ່ ໜຶ່ງທ້ອງນະ ໃສ່ໄວ້ ຂ້ອຍກໍຢາກໄດ້ ຈັກຊິເອົາໂຕໃດ ໃສ່ໂຕໃຫຍ່ນະ ເອີ ເອົາໂຕນີ້ອີກນີ້ ປະ ເມືອປະ ເມືອກັນເດີ. ເມືອນຳບໍ່? ໄປ ເມືອນຳບໍ່? ໄປຫາເກືອປາປະ ຊິຫຶນັ້ນໄດ້ດຽວນີ້ ຫຍ້ຳຊື່ໆ. ໄປຂຶ້ນສວນນຳອີ່ແມ່ ຂຶ້ນໂພດ ໄປ ຍາຍລວຍຂຶ້ນມາແລ້ວພີ່ນ້ອງ ຕະກີ້ວ່າຊິລົງໄປ ແຕງເຕັມ ໝາກແຕງນີ້ ແມ່ເກັບມາ ຄວາມຮູ້ສຶກວ່າໝາກແຕງອັນນີ້ນີ້ກອບຫວານຄັກ. ມາລ້າງໃຫ້ ມາລ້າງໃຫ້ລູກ ຢ່າໃຫ້ຫຼາຍເດີ ຫັກໃຫ້ເດີ ກິນຄູ່ມື້ ລົງຖ້ວຍ ລ້າງໃຫ້ລູກເດີ ຫັກໃຫ້ໜ້ອຍໜຶ່ງເດີ ຢ່າໃຫ້ຫຼາຍເດີ ຫັກກົ້ນໃຫ້ໜ້ອຍໜຶ່ງ. ອໍ ມັນຫຼາຍໂພດ ມັນທ້ອງອືດ. ມັນບໍ່ກິນ ເອົາ ພໍຫັກຈ້ຳໂຢເກີດ ເອີ ມັນໝາກແມງຫຼາຍໆ ຈັບ ໝາກແມງ ແຊບບໍ່? ນີ້ ຈ້ຳ ອັນນີ້ຍັງເປັນໝາກກົບເພື່ອນ ບໍ່ເຄືອບໍ່ຕາຍນີ້ ໄປເລື້ອຍໆ. ເລີ່ມແຕ່ງຈິງນີ້ນາຍ ບໍ່ໄດ້ມີຈັກໝາກ ມັນເນົ່າເບິດກ່ອນ. ໂອ້ຍ ມັນກໍເຮັດເປັນອີກເດ້ ແມ່ເຮີ້ຍ ຖິ້ມບໍ່ແລ້ວ ອັນນີ້ປີກ ເອີ ດຽວຕົກ. ແຕ່ງຂ້າງ ອີຫຍັງ ແຕ່ງຂາຍ. ຝົນຊິມາອີກແລ້ວນີ້ນະ ເຂົາເວົ້າບໍ່? ເອົ້າ ເບິ່ງນີ້ກໍຄຶ້ມມືດເລີຍນະແນ່ ຕົກແປັກ ນີ້ມັນຕົກແປັກໃສ່ຫົວເຮົາເມື່ອກີ້ນີ້. ເດ້ ມັນຍ້ອຍປອກແປກປອກແປກຢູ່ເດີ ຝົນ. ອີຫຼໍ່ນີ້ແກງແຊບ ຂົ້ວບໍ່ແຊບ. ແຊບບໍ່ລູກ? ບໍ່ລູກ? ໂອ້ ໄດ້ໃສ່ຊຸດໃໝ່ ແມ່ຊື້ໃຫ້ ໂອ້ ງາມເລີຍວ່ະ. ປາກບໍ່ຂີ້ ເຈົ້າ ເອີ ລູກກູ ລູກກູ. ອ່ະ ໃຫ້ຈ້ຳເດີ. ໃຫ້ອ້າຍທຳກິນເດີລູກ ອ້າຍທຳຂຶ້ນມາເດີ ໃຫ້ທຳກິນເດີ. ບຸນອ້າຍທຳຂຶ້ນມາແລ້ວ ເຫັນບໍ່ເນາະ? ຜູ້ເກັບໝາກຖົ່ວມາຕຳນັ້ນແຫຼະ. ບຸນອ້າຍທຳຂຶ້ນມາແລ້ວ. ຖົ່ວຕູ້ເຢັນເດ້ ເຂົາເກັບມາໄວ້ເຕັມຢູ່. ລົດຄາແລ້ວຜູ້ ຜູ້ສອງອ້າຍນ້ອງລົດຄາແລ້ວ. ເອີ ໃສ່ຕູ້ເຕັມ. ໄປ ໄປ ລິດ ເອີ ເຂົາບໍ່ໄດ້ ໄປຍູ້ລົດໃຫ້ອ້າຍທຳແດ່ນະ ອ້າຍທຳລົດຄາແລ້ວ ເກເລຢູ່ນະ ຂີ່ຕົກຕະຫຼຸບ. ແມ່ເຖົ້າຂຶ້ນມາແລ້ວພີ່ນ້ອງ. ໂອ້ ຂຶ້ນໄປຫຍັງຍາຍ? ເສຍຫຍ້າ. ໂອ້ ເສຍກໍບໍ່ແລ້ວ. ຊິພາມາເບິ່ງສອງອ້າຍນ້ອງລົດຄາ ໄປຍູ້ລົດຊ່ອຍສອງອ້າຍນ້ອງນັ້ນກ່ອນ. ບັນຍາກາດຍາມແລງພີ່ນ້ອງ ແມງປໍມັນກຳລັງອັນນີ້. ອີຫຍັງ? ຫອຍຄາກະຍູ້ຕິ. ອັນນີ້ເຂົ້າໜ້າບ້ານແມ່ເຖົ້າລີ ບໍ່ວ່າຊິໄດ້ກວ່າດຳຊ້ຳວ່າຈັກເນາະ. ເສຍດາຍແຕ່ຕອນນີ້ລາວເປັ່ງນ້ຳຂີ້ໝູລົງແລ້ວ ລາວເປັ່ງໄວໂພດພີ່ນ້ອງ ນ້ຳຂີ້ໝູມັນກໍເລີຍຂຽວແບບນີ້ ຂຽວເປັນສະເພາະຈຸດ. ແມ່ນແທ້ຝົນຕົກ ໃກ້ຊິຝົນຊິຕົກ ອັນນັ້ນເຂົ້າຂຶ້ນຈັ່ງເປັ່ງລົງ ມັນຊິໄດ້ໄຫຼໄປທົ່ວທີບເນາະ ເພາະວ່ານ້ຳຂີ້ໝູມັນຊິໄດ້ໄຫຼທົ່ວເດ້. ກໍແລ້ວມັນເຂົ້າບໍ່ສະເໝີກັນ. ອີຫຍັງດຽວນີ້ ມັນຄາໃນໃສດຽວນີ້? ມັນລົງໄປໄມ້ທັງສອງອັນແລ້ວມັນຄ້ຳ ອັນນັ້ນມັນໄວ້ຕີນບໍ່ຮອດຂີ້ດິນ. ໃນໃສ? ໄມ້ຄ້ຳເນຍ. ຄ້ຳໃນໃສດຽວນີ້? ນີ້ເຫຼັກມັນຄ້ຳໄວ້ ຕີນມັນເລີຍບໍ່ຮອດຂີ້ດິນ ມັນດີດບໍ່ໄປ. ໂອ້ ຍໍລົດເຮີ້ຍ. ຍໍແລ້ວ. ຜູ້ໜຶ່ງກໍບິດ ຜູ້ໜຶ່ງກໍຍໍ. ຕີນບໍ່ເທິງດິນແລ້ວມັນບໍ່ໄປ ຕີນຫຼັງມັນເປັນຄົນອັນນັ້ນ. ເຮີ້ຍ ເບິ່ງດູຕິດລົດມາກ່ອນ. ແຈມຄ້ຳ ອໍ ຄອຍດູ ຄອຍບິດໄປດູ. ອໍ ຮູ້ແລ້ວ. ຕີນຫຼັງມັນບໍ່ເທິງພື້ນ. ຄອຍບິດເດີ ດຽວຊິເຮັດໃຫ້ເບິ່ງ. ເລີຍບໍ່? ຄອຍບິດເດີ ບໍ່ຕ້ອງມີແນວ. ເອົ້າ ມັນຕີນເຄື່ອງ ຍູ້ນຳຈັກໄປ. ມີແຕ່ຍູ້ໄປຊື່ ອ້າຍຊິຍູ້ໄປເດີ. ເບິ່ງເດີ. ໂອ້ຍ ຂີ້ຍາກ ຍັງບໍ່ໄດ້ບິດຊ້ຳ ເລື້ອຍໆ. ໂອ້ຍ ໝູ່ລະບໍ່ໄດ້ອອກແຮງ ເທົ່າໃດ ເມື່ອຍໜ້ອຍດຽວ ມັນໂດດກໍໄປແລ້ວ. ເອີຍ ນີ້ຈ້າ. ດິນພໍ່ເຖົ້າຊ້າງເກືອປາ ພີ່ນ້ອງ ມາເບິ່ງປາພໍ່ເຖົ້າຊ້າງ ໂຄກໜອງນາລາວ ປາຫຼາຍຂະໜາດວ່າຈັກ ໂຄດເລີຍປາ ໂຄດຫຼາຍ ໂຄດປາຍັງຕາຢາເລີຍ. ອຸ້ຍ ຫຼາຍອີ່ຫຼີເນາະ ປາໄນຄຳບໍ່ນະ? ເອີ ປາທັບທິມແມ ລັກສະນະຄືປານິນແລ້ວ ແມ່ນໆ ອັນດຽວກັນ ຕ່າງແຕ່ເນື້ອມັນຊິແຊບກວ່າເຂົາວ່າ ມັນຊິແຊບກວ່າ ລາຄາກໍແພງກວ່າປານິນ. ມັນມີຕົວນ້ອຍຕົວໃຫຍ່ ກໍຢາກຫາມັນກິນ ຊຸມນ້ອຍ ມັນຊ່ຳບໍ່ມືບໍ່ມີ. ຫຼາຍອີ່ຫຼີພີ່ນ້ອງ ປາລະ ຂອງແມ່ເຖົ້າອຳລານະ ເພິ່ນປ່ອຍປາໄນຄຳ. ປາເຂັງນີ້ຈະຊ່ຳ 3 ນິ້ວເລີຍເດ້. ປາເຂັງພັນນະ ປ່ອຍກ່ອນເຮົາບໍ່ ຫຼືປ່ອຍນຳຫຼັງວະ? ປ່ອຍກ່ອນບໍ່? ເຖົ້າປ່ອຍກ່ອນເຮົາເດ້ເນາະ. ເອີ ອີວັນມາຊື້ມາແຕ່ອັນນັ້ນເດ້. ນັ້ນແລ້ວປາເຂັງຫັ້ນນະ ແຕ່ອຳເພີ ຂອງເຮົາຍັງວ່າ ຂອງເຮົາກໍຊ່ຳ 3 ນິ້ວຢູ່ແລ້ວໃດ໋ ປາເຂັງ. ປາເດ້ພີ່ນ້ອງ ປານິນຫັ້ນບໍ່ໃຫຍ່. ໂອ້ ປານິນນີ້ ຊ່ຳນີ້ ຊ່ຳນີ້ ຊ່ຳນີ້. ລຸ້ນກ່ອນນະພີ່ລະໄດ້ເດືອນ. ເອີ ຂອງເຈົ້າໂຕມັນກ່ອນລ້ຽງ 4-5 ເດືອນນະ ຂອງເຮົາຫາກໍລ້ຽງໄດ້ 4 ເດືອນນະ ຫາກໍຊ່ຳນີ້ເນາະ. ຂອງອຳມາລານະອອກລູກເຕັມຢູ່. ມັນຂຶ້ນທາງນັ້ນ ບົວໆ ບົວໆ ມັນມີຕົວນ້ອຍແລ້ວມັນກິນຮຳເນາະ. ມັນ ອີວັນຊື້ວັງນັ້ນເດ້ ວັງຊ່ວງຝົນນັ້ນນະ ປາ 13 ຖົງນີ້. ພໍ່ເຖົ້າປ່ອຍຈັກຖົງນີ້? ຮະ? ລວມເບິດຈັກຖົງ? ປາ ໂອ້ ບໍ່ແມ່ນຈະຮອດ 50 ຖົງແລ້ວບໍ່ນັ້ນນີ້ນະ? ຫຼາຍເນາະ ເພາະມັນຈັ່ງຫຼາຍ ຍົວເຍຍ ຍົວເຍຍຢູ່. ລ່າສຸດທີ່ອີວັນຊື້ມາປ່ອຍວາງຝົນນັ້ນກໍ 13 ຖົງ. ປາໄນກັບປານັ້ນເດ້ ປາໄນກັບປາຕະພຽນ ໝົດເຂົາມາສົ່ງນຳມັນ ເຂົາມາສົ່ງຊ່ວງຝົນຕົກເດ້. ຕົວເກົ່າມັນກໍຫຼາຍພໍແຮງເລີຍປານະ. ແມ່ນ ຕົວເກົ່າກໍຫຼາຍພໍແຮງ. ໂອ້ຍ ລູກມັນຊິເວົ້າປານິນນະ. ໂອ້ ນ້ອງພໍລ່າແຮ່ງກໍເປັນຕາຢ້ານ ນ້ອງເຈ້ພໍລ່າພີ່ນ້ອງ ບອຍອັນ ໄປໜອງບ້ານເຈ້ພໍລ່ານະ ປານິນມັນອອກລູກນະພີ່ນ້ອງ. ນ້ຳນະ ນ້ຳສີດຳໆມືດໆເດ້ພໍ່ເຖົ້າ ປາມັນລອຍມາຖ້າກິນເປັນແບບວ່າຄຸລຸຢູ່ ເປັນເທົ່າໃດພັນໂຕປານິນ ຫາກລາວບໍ່ໄດ້ປ່ອຍດອກ ປານິນມັນຄ້າງໜອງຫັ້ນເດ້ ປານິນຄ້າງຕົມຫັ້ນນະ ລາວດູດໜອງເອົາເບິດ ແລ້ວມັນຄ້າງແຖວຕົມບໍ່ເຫັນມັນຫັ້ນນະ ບາດແລ້ວມັນອອກລູກນະ ປໍດ ເປັນເທົ່າໃດພັນໂຕພີ່ນ້ອງ ໂຄດແຜ່ເລີຍປານິນ. ປາທັບທິມນີ້ກໍແຊບເດ້ພີ່ນ້ອງ ສະໄໝເຮັດງານຢູ່ຝັ່ງໄທກໍສ່ວນຫຼາຍກໍບ່າວອອຍກໍມັກກິນປາທັບທິມນະ ມັນຊິ ເນື້ອມັນຊິແໜ້ນນຸ້ມເນາະ ຫວານ ເນື້ອປາທັບທິມມັນຊິຫວານແຮງ ລາຄາກໍແພງກວ່າປານິນໜ້ອຍໜຶ່ງ. ນ້ຳມັນມີແຕ່ຊ່ຳນີ້ແຫຼະ ນ້ຳມັນກໍຊິຫຼາຍກວ່ານີ້ ບໍ່ຫຼາຍນະ ເຂົາວ່າທໍ່ມາຊ່ຳນີ້ເດ້. ອໍ ມັນກໍໄຫຼເບິດ. ອໍ ທໍ່ພໍ່ເຖົ້າເນາະ. ເອີ ນ້ຳນະພໍດີມີແຕ່ຊ່ຳນີ້ ຕາຍໜ້ອຍກໍຊ່ຳນີ້ ພໍແລ້ວຊ່ຳນີ້ ມັນຊິບືນອອກ. ມື້ນະເຮົາໄປແທງປານະ ມີປານິນອອກ ມີໄດ້ປານິນໂຕໜຶ່ງ ຊ່ຳໝ່ອງປະມານ 2 ນິ້ວກວ່ານີ້ແຫຼະ. ເອີ ເຮົາຍັງບໍ່ອອກ ປານິນ ນ້ອງພໍ່ເຖົ້າເລີນນະ. ເອີ ມີປານິນບໍ່? ມີແລ້ວ ເອົາມາແຕ່ໜອງກະເຄາະ ເອົາມາປ່ອຍຊື່. ເຮົາຄິດວ່າມີແຕ່ປາຕະພຽນເນາະ ຄິດວ່າ. ໂອ້ຍ ປານິນ ປາຕະພຽນ ປາຂໍ້ ປາຫຍັງມີເບິດໜອງໂຕນັ້ນນະ. ປາຂໍ້ໃຫຍ່ກໍໄດ້ຊ່ຳຂານີ້ໂຕໜຶ່ງ ພໍໃສ່ໄດ້ຢູ່ໃນເນາະ ໃຫ້ປົກຄະລີນເດ້ ຊ່ຳຂາໃຫຍ່ກວ່າໂຕອັນໂດດລົງໂຕ່ງອີກ ມາແທງໃນນີ້ ເພາະວ່າໄດ້ປານິນ ເຮົາຊິຫຼາຍໂຕເຕີບປານິນກັນ. ເອົ້າ ມັນລົງເດ້ ຊ່ວງນ້ຳມັນລົງ. ເຮົາວ່າປາພໍ່ເຖົ້າຊ້າງບໍ່? ເຮົາອອກງານ ນ້ອງພໍ່ເຖົ້າເລີນເນາະ. ຂອງເຮົາອອກບໍ່ໄດ້ດອກ ຄັນບໍ່ໝຸ່ນອອກ. ແມ່ນຢູ່ ນ້ຳມັນກໍອອກບໍ່ໄດ້ດອກ ນ້ຳມັນຕື້ນ ຄັນບືນຂຶ້ນມາຮອດນີ້ເນາະ. ຜ່ານມາຍັງ ມັນຍັງບໍ່ໄດ້ອັນນັ້ນ ນ້ຳມີແຕ່ຊ່ຳນີ້ ເພາະມັນໄຫຼອອກຈາກທໍ່ເນາະ. ເຮົາທໍ່ມັນກໍໄຫຼອອກໄປເລີຍ ເຮົາບໍ່ໄດ້ເອົານ້ຳໄວ້ຫຼາຍ. ເສດຖະກິດພໍພຽງພີ່ນ້ອງເມືອງນີ້ ມັນຕິມັນກິນເຂົ້າເທົ່ານັ້ນ ອຸດົມສົມບູນ. ປາຕະພຽນກິນເຂົ້າບໍ່ໄດ້ຍັງ ຕະກີ້ປກກະຕິແທ້ນະ ມັນກິນເປັນເດີ່ນເບິດເລີຍພຸ້ນ. ມັນເປັນປາກິນພືດເດ້ ມັນກິນເບິດທຸກຢ່າງ ຂະໜາດຫຍ້າມັນກໍຍັງກິນ. ເຂົ້ານີ້ແຮ່ງຫວານມັນແລ້ວນີ້. ຂອງເຮົາໃນໜອງນະກໍປ່ອຍອັນຜັກຕົບຜັກເຕັບອີ່ຫຍັງ ຜັກບົ້ງນະຂາດຕາຍເບິດ ຜັກກະເສດກໍບໍ່ຍັງ. ປາຕະພຽນກິນເບິດ. ເຂົ້າພໍ່ເຖົ້າຊ້າງກໍຮຽກວ່າມັນຕາຍພີ່ນ້ອງ ບໍ່ແມ່ນເດີ. ປາກິນ ປາກິນ. ແຕ່ມັນຍັງນ້ອຍ ເປັນເວິງເດ້ ເປັນເວິງຢູ່ນີ້. ແຕ່ມັນຍັງນ້ອຍເດ້ ຕອນນັ້ນມັນຍັງອ່ອນນະ ມັນຂຶ້ນມາກິນເດ້ ມັນກິນຕອນມັນນ້ອຍ. ຮຽບຮ້ອຍເລີຍເຂົ້າເນາະ. ອັນນີ້ໂຄກໜອງນາອ້າຍກິພີ່ນ້ອງ ຂອງພໍ່ເຖົ້າໄຂ່ເນາະ. ເພິ່ນມາບຸກເບີກຢູ່ນາ ເຮັດເປັນຄອງໃສ່ໄກ່ແບບຄືຂອງພໍ່ເຖົ້າຊ້າງ ແລ້ວກໍປ່ອຍປາ. ເພິ່ນປ່ອຍປາ ຄືວ່າປ່ອຍແຕ່ປາຕະພຽນນີ້ແຫຼະພີ່ນ້ອງ ເພິ່ນປ່ອຍ ແລ້ວກໍອ້ອມແຍງໄວ້ຄືກັນ ອ້ອມແຍງໄວ້. ເຂົ້າໄຮ່ນີ້ງາມເຕີບຢູ່ເດ້ ເສຍດາຍແຕ່ມີຫຍ້າໃນຂ້າງເນາະ. ຖືວ່າງາມເຂົ້າ ເພາະວ່າບໍ່ໄດ້ສີດຢາສີດຫຍັງເລີຍພີ່ນ້ອງ. ຫວ່ານແລ້ວ ລາວກໍປະເລີຍ ບໍ່ໄດ້ມີຢາມີຫຍັງເລີຍເດ້ນີ້. ເຂົ້າແບບປອດສານພິດເລີຍ. ແມ່ນ ໃສ່ແຕ່ ຫວ່ານແຕ່ປຸຍຊື່ໆເນາະ ບໍ່ໄດ້ມີຢາຂ້າຫຍ້າ ບໍ່ໄດ້ມີຢາຄຸມຫຍ້າ ລາວຫວ່ານຖິ້ມໄປຊື່ ຖືວ່າງາມຢູ່ເດ້ ສ່ຳຖືວ່າຜ່ານ. ແມ່ນ ບໍ່ໄດ້ລົງທຶນຫຍັງເນາະ ລົງທຶນແຕ່ອັນເຂົ້າເຮົາຫວ່ານຊື່ໆ ແລ້ວກໍຊື້ປຸຍ ຄືປົກກະຕິນາດຳເຮົາກໍໃສ່ປຸຍຢູ່ແລ້ວເນາະ. ອັນນີ້ກໍຖືວ່າຜ່ານ ງາມ. ຜ່ານແລ້ວນີ້ ແຖມປອດສານພິດພ້ອມ ບໍ່ມີຢາຂ້າຫຍ້າ ບໍ່ມີຢາຄຸມຫຍ້າພີ່ນ້ອງ. ຜ່ານເນາະ ງາມ ປະສົບຄວາມສຳເລັດໄປເລີຍ. ແລ້ວກໍແກ້ວຂະໜາດ ປີນີ້ເຂົ້ານາຫວ່ານໄປກໍງາມ. ເຮົາໄດ້ເຂົ້າແລ້ວປີນີ້ເນາະ. ຍິ້ມ ເຮົາໄດ້ຫຼາຍກວ່າດຳ ເຮົາພໍ່ເຖົ້າຈະວ່າຢູ່. ໄດ້ຫຼາຍອີ່ຫຼີ ເພາະວ່າ ພຸ້ນໄດ້ລົງໄປທາງລຸ່ມ ເຮົາແນມເບິ່ງ ເຮົາລົງໂຕ່ງ ເຮົາວ່າໄດ້ຫຼາຍກວ່າດຳໄປ. ພອນມັນຖີເຂົ້າ. ມັນຫຼາຍກົກເນາະ. ມັນຫຼາຍກົກ. ເປັນໄດ້ກໍໄດ້ຫຼາຍກວ່າດຳຢູ່ແລ້ວ ເຮົາຄິດ. ເຂົາຍັງເວົ້າຢູ່. ອັນນີ້ນະລາວ ມັນນີ້ນະ ມັນບ່ອນງາມບ່ອນບໍ່ງາມພີ່ນ້ອງ. ນ້ຳຂີ້ໝູໄຫຼລົງມານີ້. ແມ່ນແທ້ບໍ່ພາວເອົາລົງນ້ຳຂີ້ໝູເນາະ. ມັນມີນ້ຳຝົນຕົກ ມັນຈັ່ງຊິໄດ້ກະຈາຍໄປ. ຄັນຝົນຕົກແລ້ວປ່ອຍນ້ຳຂີ້ໝູລົງໂລດນີ້ ໂອ້ ມັນທົ່ວເບິດນາ. ມັນໄຫຼ. ແມ່ນເຖົ້າແສນຜູ້ບອຍໄປສົມໝູນຳລາວນະ ເຂົ້າລາວນະໄດ້ 200 ປາຍສອບ. ລາວດູດນ້ຳຂີ້ໝູໃສ່ພໍ່ເຖົ້າ. ລາວດູດໃສ່ຖືກຍາມເດ້. ລາວກໍໃສ່ເປັນຍາມເດ້ ປຸຍນີ້ບໍ່ໄດ້ໃສ່ເລີຍ. ນາລາວໜ້ອຍດຽວເດ້ ພໍ່ເຖົ້າສີໄປໄຖມື້ດຽວແລ້ວຫັ້ນເດ້. ລາວໄດ້ 200 ປາຍ ຫຼາຍກວ່າຂອງຊຸມເຮົາອີກ. ໂອ້ຍ ເຮົາຍັງບໍ່ຢາກເຊື່ອ. ມັນເຮັດຖືກວິທີມັນນະ. ເຮົາຍັງບໍ່ຢາກເຊື່ອ ຍັງວ່າ ປາດ ເຮົາຍອມ. ນາຫວ່ານເດ້ເນາະ. ນາຫວ່ານ ດຳລາວກໍໄດ້ຫຼາຍຄືກັນ. ມັນງາມເດ້ ສະເໝີກັນທຸກກົກ. ຈັກລາວໄປດູດຂີ້ໝູໃສ່ທ່າໃດ ລາວກໍບໍ່ເຫັນລາວດູດ ແຕ່ລາວໃສ່ເປັນຍາມ ຍາມອັນນັ້ນລາວ ແຕ່ບໍ່ເຫັນລາວດູດຈັກເທື່ອ. ຫາກໄປຊົມໝູເຫັນຢູ່ລາວດູດຕື່ນໆໆ. ເຫັນແລ້ວສະອອນພີ່ນ້ອງ ລາວເຮັດຖືກວິທີມັນ. ນາໜ້ອຍພັດໄດ້ເຂົ້າຫຼາຍເນາະ ເກືອບ 300 ສອບ. ເຮົາກໍບໍ່ຢາກເຊື່ອປານໃດແຫຼະ ຄັນບໍ່ເຫັນອີ່ຫຼີ. ແລ້ວໄປກໍແມ່ນອີ່ຫຼີ. ກັບເບີຍບັດນີ້ ເກືອບປາດແລ້ວ. ຍັງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ເອົາໄອ້ທຳກ່ອນ. ພຸ້ນ ໄອ້ທຳ ໄອ້ທຳກ່ອນ. ໄປແລ້ວ ສະບາຍດີ. ອາລິດກໍຄືຊິຫຼິ້ນຢູ່ນີ້ແຫຼະ ຖືກໃຈນາງແລ້ວ ຄັນໄດ້ອອກມາ.